ຫ້ຈົບ ມ.7 ກ່ອນໄດ໋ເນາະ 18 ປີກ່ອນມັນຈຶ່ງປອດໄພເດ້. ບາງຄົນນີ້ຮອດ 18 ປີກໍໄປແລ້ວ. ຕອນນີ້ກໍຢາກຢູ່ນີ້ ຕອນນີ້ກໍຢາກຢູ່. ໂດຍ ກິນຂາໄກ່ກ່ອນກໍໄດ້. ສຸກແລ້ວເດ້ ປີ້ງສຸກແລ້ວຂາໄກ່. ມ້າງເອົາຝາເຮືອນເລີຍ. ໂອ້ ເຮືອນນ້ອງນຸ່ນກໍສຸດຊີວິດແຮງ ເບິ່ງແມ ເອົາອັນ ຕັ້ງແຕ່ ເອົາອັນກະສອບມາຕາກເນາະ. ອາລົມ ບໍ່ຮູ້ໜັງສື ບໍ່ໄດ້ເຂົ້າຮຽນ ບໍ່ຮູ້ໜັງສືຄືນ້ອງໃໝ່ເດ້ ນ້ອງໃໝ່ ນ້ອງກາ ໜັງສືອ່ານໄດ້ຂຽນ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ຫຼືວ່າຢູ່ຕ່າງປະເທດ ຢູ່ໄທ ຢູ່ເມກາ ຢູ່ລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ ເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ຕອນນີ້ບ່າວນຶກກໍຢູ່ບ້ານຂອງແຟນຂອງບ່າວນຶກເນາະ ບ້ານຂອງສາວລີ ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ກ່ອນອື່ນໝົດ ບ່າວນຶກກະຂໍຂອບໃຈຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຢູ່ທາງເມກາເນາະ. ຜູ້ໃຫຍ່ເພິ່ນຊື່ວ່າປ້າລອງຄິງ ເປັນຊົນເຜົ່າໄປ ຊົນເຜົ່າຂອງບ່າວນຶກນີ້ລະ ແລ້ວກະລຸງຄຳພັນແດ່ ແລ້ວກະຍັງມີຫຼາຍໆ ລຸງປ້າອາວອາແດ່ ຝາກເງິນໃຫ້ບ່າວນຶກຈຳນວນ 130 ຫຼຽນເນາະ. ໃຫ້ບ່າວນຶກໄດ້ມີເງິນຊື້ນ້ຳມັນ ເຕີມນ້ຳມັນລົດເລາະຖ່າຍຄລິບຫັ້ນນະ. ຜູ້ໃຫຍ່ເພິ່ນຢູ່ທາງເມກາກໍເປັນຊົນເຜົ່າລົວະຄືກັນ. ປ້າລອງຄິງຝາກໃຫ້ບ່າວນຶກແມ່ນ 100 ຫຼຽນ ກໍໄດ້ 2 ລ້ານປາຍ 2 ລ້ານກວ່າກີບ. ສ່ວນລຸງຄຳພັນ ແລ້ວກະມີເຂົາແມ່ປ້າ ລຸງອາວອາແດ່ ຝາກໃຫ້ບ່າວນຶກ 30 ຫຼຽນເນາະ. ບ່າວນຶກກໍຂອບໃຈຂອບຄຸນຫຼາຍໆເດີເນາະ. ດຽວບ່າວນຶກເວົ້າເປັນພາສາໄປຈັກໜ້ອຍເນາະ ພາສາຂອງບ່າວນຶກເດີ. ຂອບໃຈເດີແມ່ປ້າເດີ ແມ່ປ້າລອງຄິງ ແລ້ວກະໝົດຈູນ້ອງຈູນັງຫັ້ນແຫຼະ. ເຈີແປລະອຸລະປອງ ເຈີອ້າຍໂຊະອ້າຍເປັນເດີ ເຈົ້າພະເຈົ້າຄຸ້ມຄອງ ຫຼືພະນາກັບພະເຈົ້າຄຸ້ມຄອງ ສັກສິດຄຸ້ມຄອງເດີ. ບ່າວນຶກກະຂວັນເລ້ຍ ກະຂອບໃຈດົກໆ ມີແຕ່ຂອບໃຈດົກໆເລີຍເນາະ. ເປັນກະຂວັນເລ້ຍກະເລາະໃຈ ປ້ອນເງິນ ຊື້ຊາເດ້ ຊື້ຊາ ຊື້ນ້ຳມັນ ຊື້ຂອງປ່ອງ ນີ້ເນາະ ແລ້ວກະເລີຍຖ່າຍອັນຄຳອາກ້ອຍຄືໜ້ອຍແຫຼະ ຄຳອາກ້ອຍ ຄຳຍວນນີ້ແຫຼະ ໃນຊົນເຜົ່າຍວນ ຕະງວນຫຼວງໆນີ້ເນາະ. ວັນນີ້ກໍຂອບໃຈຂອບຄຸນ FC ທາງເມກາຫຼາຍໆເດີເນາະ. ໂອເຄ ດຽວເຮົາໄປຫານ້ອງນຸດກັນເນາະ. ເອີຍ ເດັກນ້ອຍ ເດັກນ້ອຍລົງມາ ຢາກກິນຂະໜົມ ຄັນບໍ່ຢາກກິນຂະໜົມກໍບໍ່ຕ້ອງລົງມາເດີ ຂີ້ດື້ແທ້ ຂຶ້ນກົກໄມ້ບັກສູງໆ ຕົ້ນໄມ້ຕີນເປັດ. ຂີ້ດື້ແທ້ ລົງມາເດີ ຕົ້ນເຂົ້າ ຕົ້ນນ້ຳ. ຕອນນີ້ບ່າວນຶກກໍມາຮອດມາຈອດມາເຖິງບ້ານເຮືອນຂອງນ້ອງນາງນຸດແລ້ວເນາະ. ບໍ່ຮູ້ວ່ານາງນຸດຢູ່ເຮືອນບໍ່? ມີຄົນຢູ່ເຮືອນບໍ່? ນາງນຸດຢູ່ເຮືອນບໍ່? ນາງນຸດຢູ່ເຮືອນບໍ່? ເອົ້າ ມິດຈີລີ ບໍ່ມີຄົນຢູ່ບໍ່? ອໍ ສະບາຍດີ. ສະບາຍດີ. ດົນເຮົາບໍ່ໄດ້ມາຖ່າຍນ້ອງນຸດແລ້ວ. ໂອ້ ໄດ້ 10 ປີປາຍແລ້ວ. ເດັກນ້ອຍຂີ້ດື້ຫັ້ນລົງມາ. ມາກິນຂະໜົມນຳອ້າຍນຸດບໍ່? ໂອ້ ຕົ້ນເຂົ້າຕົ້ນນ້ຳນີ້ນະ ລົງມາ. ເຮັດຫຍັງຢູ່? ເຮັດຫຍັງກິນ? ລວກຜັກ. ລວກຜັກ. ໂອ້ ແມ່ນ້ອງນຸດເອົາຜົວແລ້ວບໍ່? ບໍ່. ບໍ່ໄດ້ມາຫາ. ຮະ? ຍັງບໍ່ເອົາຜົວ. ເອົາເທື່ອ. ໂອ້ຍ ເຂົ້າຮຽນຢູ່ ມ.4 ເນາະ. ມ.5 ມ.5 ລືມ ມ.5 ນ້ອງນຸດກຳລັງເຮັດກິນຢູ່ເດ້. ໂດຍ. ຊິລວກຜັກແມ່ນບໍ່? ໂດຍ. ພໍ່ແມ່ໄປຫຍັງໝົດແລ້ວ? ໄປຈ້າງງານມັນເຂົາ. ໂອ້ ໄປຈ້າງເງິນ. ຈ້າງເງິນ ໄດ້ເງິນແລ້ວເອົາມາເຮັດຫຍັງ? ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ໂອ້ ນ້ອງນຸດບໍ່ໄດ້ເຮັດໄຮ່ກໍເນາະ? ບໍ່ໄດ້ເຮັດ ບໍ່ມີທີ່ເຮັດແມ່ນບໍ່? ໂດຍ. ເຮັດແຕ່ສວນມັນຕົ້ນໜ້ອຍໜຶ່ງແມ່ນບໍ່? ໂດຍ. ຕາມທີ່ບ່າວນຶກໄດ້ຍິນນ້ອງເວົ້າຕັ້ງແຕ່ເດືອນທີ່ແລ້ວພຸ້ນລະ ຕອນທີ່ຖ່າຍນ້ອງເດືອນທີ່ແລ້ວພຸ້ນລະ ຍັງບໍ່ໄດ້ເຮັດໄຮ່ປູກເຂົ້າ ບໍ່ມີທີ່ດິນເນາະ ມີທີ່ດິນຂອງຕົວເອງໜ້ອຍໜຶ່ງ ກໍປູກມັນສຳປະຫຼັງຂາຍ ໄດ້ເງິນຫຼາຍບໍ່? ບໍ່. ຂາຍໄດ້ຈັກລ້ານ? ໄດ້ຈັກໂຕນ? ໄດ້ປະມານ ມັນຕົ້ນນ້ອງ ຫ້າຫົກໂຕນ. ຫ້າຫົກໂຕນ. ໂດຍ. ຫ້າຫົກໂຕນກໍ 6 7 8 ລ້ານບໍ່? ບ້ານນີ້ບໍ່? ຮະ? ຫ້າຫົກລ້ານ. ຫ້າຫົກລ້ານ. ໂດຍ. ໂອ້ ຊື້ຫຍັງເດ? ຊື້ເຂົ້າ. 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 ຕອນນີ້ຍັງເຫຼືອບໍ່? ເງິນມັນຕົ້ນ. ໝົດລະ. ໝົດແລ້ວ? ໂດຍ. ເອົ້າ ເຮັດຫຍັງໄດ້ຊັ້ນ? ຮະ? ເອົາໄປເຮັດຫຍັງເດ? ເງິນມັນຕົ້ນນະ? ຮະ? ເອົາໄປໃຊ້ໜີ້ເຂົາເດ. ເອີ ໃຊ້ໜີ້ເດ. ໂອ້ ນ້ອງໆຕິດໜີ້ເດເນາະ. ຕົ້ນນ້ຳໄປຫຍັງມາ? ສະບາຍດີ. ຂຶ້ນຕົ້ນໄມ້ມາ. ສະບາຍດີ ສະບາຍດີກ່ອນ. ສະບາຍດີ. ສະບາຍດີ ລົງໄປເອົາອາກ່ອນ. ຂຶ້ນຕົ້ນໄມ້ມາ. ໂອ້ຍ ຂີ້ດື້ແທ້. ຢ່າຂຶ້ນອີກໃດ໋. ບໍ່ໄດ້ກິນຂະໜົມນຳເອື້ອຍນຸດໃດ໋. ເອົ້າ ມານອນຢູ່ນີ້ແລ້ວ. ນ້ອງນຸດນອນຢູ່ນີ້ແລ້ວ? ບໍ່ ພໍ່ແມ່ນອນຢູ່ນີ້. ພໍ່ແມ່ນອນຢູ່ນີ້. ໂດຍ. ໂອ້ ອາກາດໜາວເນາະ. ທຳມະຊາດແຮງ. ເອີ ນອນຢູ່ນີ້ກໍມ່ວນເດ້. ເອີ ອ້າຍອອດເດ? ຢູ່ເຮືອນແມ່ເຖົ້າ. ເຮືອນແມ່ເຖົ້າ. ໂດຍ. ໂອ້ ຍັງແຕ່ນ້ອງນຸດກັບຕົ້ນເຂົ້າເນາະ. ໂດຍ. ຕົ້ນນ້ຳ. ຕົ້ນເຂົ້າ ຕົ້ນນ້ຳ. ຕົ້ນເຂົ້າເນາະ. ເອີ ເຮັດກິນບໍ່? ເຮັດກິນ. ດຽວ ອ້າຍເອົາອັນຂະໜົມກັບອັນປີ້ງຂ່າໄກ່ ມາກິນຂ່າໄກ່ບໍ່? ນ້ອງຕົ້ນເຂົ້າ. ເອົາ ຫ້ອງນ້ຳນ້ອງນຸດຍັງຄືເກົ່າຢູ່ເນາະ. ໂດຍ. ໂອ້ ເຮັດຫ້ອງນ້ຳນ້ອງລາກະຄິວເຂັ້ມ ໂອ້ 10 ປາຍລ້ານພຸ້ນນະ ແລ້ວນະ 2 ຄູນ 3 ພຸ້ນນະ. ຂອບໃຈເດີ. ຂະໜົມນີ້ ຕົ້ນເຂົ້າ ກິນຂະໜົມບໍ່? ຮະ? ຂະໜົມອັນນີ້ມາກິນບໍ່? ເອົາ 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 ນົບເອົາ ນົບເອົາ ນົບເອົາກ່ອນ. ໃຈເດີ. ເອີ ໂອເຄ ໄປ ກິນຫຼາຍຫວານເດ້ ໂອເຄ ໄປ. ຫ້ອງນ້ຳນ້ອງນຸດເນາະ ສູ້ຊີວິດແຮງ. ຜູ້ໃຫຍ່ເພິ່ນຝາກເງິນມາ 300 ກະເຮັດໄດ້ສ່ຳນັ້ນພີ່ນ້ອງເນາະ. ດຽວນີ້ລາຄາອີ່ຫຍັງກະແພງ ແພງ. ຫ້ອງນ້ຳນ້ອງລາເຮັດ ໂອ້ 16 17 ລ້ານແລ້ວນີ້ ຍັງບໍ່ແລ້ວເທື່ອ. ແລ້ວຂອງນ້ອງນຸດເດ້ ແຕ່ 6 ລ້ານຊື່ໆ ຍັງບໍ່ເຄິ່ງເທື່ອເດ້. ຕ້ອງໄດ້ໃຊ້ງົບຫຼາຍ. ນ້ອງນຸດຊິໄປຈ້າງເງິນ ຈ້າງສວນໝາກໂມ ໄປສວນໝາກໂມ ສວນໝາກຖົ່ວ. ເອີ ມື້ນີ້ເຂົ້າຮຽນບໍ່? ເຂົ້າ. ເຂົ້າ. ຊິເຮັດຫຍັງນີ້? ເອົາເບິ່ງນ້ອງນຸດເຮັດກິນກ່ອນ. ເບິ່ງ ຢູ່ທາງນີ້ແຈ້ງດີ. ເອີ ນ້ອງນຸດຊິມາລວກຜັກ ຕຳແຈ່ວ ເຮັດແຈ່ວ. ເອີ ມີຜັກຫຼາຍຢ່າງແມ່ນບໍ່? ໂດຍ. ຕົ້ມປາ ຕົ້ມປາ ພາສາບ່າວນຶກ ຕົ້ມປາ ລວກປາ ເຂືອດເຜປິກ ຕຳແຈ່ວ ເຂືອດເຜປິກ ຈິປ່ອງຈັດ. ເອີ ມີ FC ຢູ່ທາງອັນນັ້ນເດ້ ຄົນໄປ ທາງອາເມລິກາ ທາງໄທ ທາງລາວ ເຂົາໃຫ້ເວົ້າພາສາໄປແດ່ວ່າຊັ້ນ. ເກືອບຊິລືມພາສາຕົນເອງແລ້ວ ເວົ້າແຕ່ພາສາລາວຕະຫຼອດ. ໂອ້ ທາງຫຼັງນີ້ນ້ອງນຸດກໍເຮັດສວນຜັກເດີ ຜັກຫອມ ສຸດຍອດ. ນ້ອງນຸດຫົດ ເຫັນນ້ອງນຸດຫົດຜັກຕະຫຼອດ ທາງໜ້າພຸ້ນນະ. ບໍ່ແມ່ນອາບນ້ຳຢູ່ນີ້ບໍ່? ບໍ່ ອັນນີ້ ບໍ່ແມ່ນ ໄດ້ໄວ້ອັນໜຶ້ງເຂົ້າ. ອໍ ຊ່ວຍເຂົ້າ. ເອີ ນ້ອງຊິເຮັດຫຍັງນີ້? ເຮັດຫຍັງ? ຈີ່ພິກ. ຈີ່ພິກ. ເຜົາພິກ. ໝາກເຜັດຕິ? ໂດຍ. ເຜັດແຫ້ງ. ເອີ ພິກແມ່ນພາສາໄທເດ້. ນ້ອງນຸດກໍເປັນລູກຄົນໄທເດ້ ເວົ້າພາສາໄທໄດ້. ແຈ້ງຢູ່ເດ້. ນຸດກໍຫັນໜ້າໄປທາງນັ້ນ. ພໍ່ແມ່ໄປຫາເງິນ ຫາເງິນຊື້ເຂົ້າກິນວ່າຊັ້ນ. ມື້ໜຶ່ງໄດ້ຈັກໂລນະ? ສອງຄົນໄດ້ຈັກແສນແຕ່ລະມື້? ໄປຈ້າງເປັນຕູນ. ຜູ້ໃດນະ? ຕູນໜຶ່ງ 5 ແສນ. ອ້າຍອອດ ອ້າຍອອດ ອອດນະ. ໂດຍ. ໂອ້ ອ້າຍອອດຍັງບໍ່ດີເທື່ອບໍ? ບໍ່. ອ້າຍອອດນີ້ຢ້ານຄົນ ແລ້ວກະຂີ້ອາຍເດ້. ໄປເຮັດວຽກຢູ່ວຽງແມ່ນບໍ່? ໂດຍ. ວຽກຢູ່ວຽງມາເຫລອ? ໂອ້ ເປັນຫຍັງຍັງບໍ່ເຫັນອ້າຍເທື່ອ? ສະບາຍດີ ສະບາຍດີ. ນັ້ນນີ້ ໂອ້ເນາະ ມື້ນັ້ນລະຍັງນັ້ນຢູ່ ໄຄໄດ້ແລ້ວ. ບໍ່ຕັດຜົມແລ້ວບໍ? ອ້າຍອອດ ຜົມ ບໍ່ຕັດໄດ້ບໍ່? ບໍ່ຕັດໃຫ້ ບໍ່ຕັດເທື່ອ. ໄປຫຍັງມາ? ບໍ່ໄດ້ໄປ. ຮະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ເອົ້າ ຕົ້ນເຂົ້າ ເອົາປະຂະໜົມໄປພຸ້ນເດ້. ກິນຂະໜົມນີ້ ອ້າຍອອດ ຂະໜົມ ໄປກິນໄປ. ຢາກເຂົ້າບໍ່? ອ້າຍຢາກເຂົ້ານີ້ ເອົາກິນຂະໜົມເອລເຊນີ້ ຕາມທາງໄປຖ່າຍຄລິບ. ຮ້ອນນະ ຢູ່ໝໍ້ເຕົາໄຟ. ຮ້ອນ. ຮ້ອນເນາະ. ຢາກອາບນ້ຳ. ອາບນ້ຳຢູ່ໃສ? ຢູ່ຫ້ອງນ້ຳບໍ? ຢູ່ຫ້ອງນ້ຳ. ເອົາ ດຽວໄປທາງນ້ຳນີ້ກ່ອນ. ຫ້ອງນ້ຳນ້ອງນຸດຄືເກົ່າເນາະ. ໂອ້ຍ ແຮ່ຫີນນີ້ກະຍັງຄືເກົ່າ. ໂອ້ ຍັງຫຼາຍຢູ່ເນາະ. ຊາຍ ສັ່ງມາຫຼາຍໂພດ ເຫຼືອ ກະເລີຍປູກຜັກຫອມ ຜັກອີ່ຕູເນາະ. ປູກຜັກອີ່ຕູ ໝາກເຂືອ ໝາກເຜັດ. ເຫັນນ້ອງນຸດຫົດຜັກຫົດຕົ້ນໄມ້ຢູ່ນີ້ຕະຫຼອດຕອນແລງ. ໃນຫ້ອງນ້ຳທີ່ຜູ້ໃຫຍ່ເພິ່ນຊ່ວຍໄດ້ ໂອ້ ຫຼາຍເດືອນແລ້ວ 4-5 ເດືອນແລ້ວແຫຼະ. ຜູ້ໃຫຍ່ເພິ່ນຢູ່ທາງອາເມລິກາ ຝາກເງິນມາໃຫ້ 300 ໂດລາ 300 ຫຼຽນ ເຮັດບໍ່ແລ້ວເນາະ 6 ລ້ານ 6 ລ້ານກວ່າ ບໍ່ແລ້ວພີ່ນ້ອງເນາະ. ຂະໜາດຫ້ອງນ້ຳນ້ອງຫຼ້ານີ້ 16 ລ້ານເນາະ 800 ຫຼຽນ ຍັງບໍ່ແລ້ວ. ຂອງລົດ ຈະສູ້ຊີວິດແຮງ. ຜ້າບັດ ເອົາຜ້າບັດໄປບັງເອົາຊື່ໆ ພີ່ນ້ອງເນາະ ປິດໄວ້ຊື່ໆ. ພໍ່ແມ່ຫາເງິນໄດ້ເງິນມາກະຊື້ເຂົ້າກິນເນາະ ຄັນຊິເຮັດຫ້ອງນ້ຳກະບໍ່ມີເງິນຊື້ເຂົ້າກິນຫັ້ນນະ ກະເລີຍຊື້ເຂົ້າກິນ ຫ້ອງນ້ຳກະປະໄວ້ກ່ອນເນາະ. ນີ້ເນາະ ມີຕາອີ່ຕົນ ເຮືອນນ້ອງນຸດກະຍັງເປັນທຳມະຊາດເນາະ ມຸງຫຍ້າຝາໄມ້ ບ້ານນ້ອງນຸດ ຍັງຊື້ເຂົ້າໂລກິນ. ເຮົາບໍ່ມີນາບໍ່ ນ້ອງນຸດ? ບໍ່ ບໍ່ມີນາ. ບໍ່ມີນາເນາະ. ມີແຕ່ດິນໄຮ່ໜ້ອຍໜຶ່ງ. ດິນໄຮ່ ໄຮ່ກະບໍ່ໄດ້ປູກເຂົ້າ ປູກມັນຕົ້ນເນາະ. ໂດຍ. ໂອ້ ມັນຕົ້ນປີນີ້ກະໄດ້ແຕ່ໝື່ນກວ່າເນາະ ຕໍ່ປີ ໝື່ນກວ່າບາດ ໃຊ້ໜີ້ເຂົາ ແລ້ວກະຊື້ເຂົ້າກິນແດ່. ນ້ອງນຸດກະຍັງເຂົ້າໂຮງຮຽນຢູ່ ໄປໄກບໍ່ໄດ້ເທື່ອ. ເຂົ້າໂຮງຮຽນຢູ່ ຕັ້ງໃຈຮຽນກ່ອນ. ບາງທີຊິໄດ້ເປັນນາຍຄູ ຊິເປັນຕຳຫຼວດຮູ້ເນາະ. ເຂົາລຳບາກ ບາງທີເຂົາຊ່ວຍຮູ້. ຄືອ້າຍແຕ່ກີ້ກະເຂົາຊ່ວຍ ຄອບຄົວລຳບາກເດ້ ຕອນນີ້ກະຍັງລຳບາກຢູ່ ຍັງຊື້ເຂົ້າກິນຢູ່. ເຂົາຊ່ວຍໄປຮຽນຢູ່ຫວຽດນາມ ຮຽນບໍ່ຈົບຊ້ຳ ເກືອບຊິຈົບກະບໍ່ຈົບ ປີສຸດທ້າຍລະບໍ່ຈົບຊ້ຳ ປ່ວຍກ່ອນ ກັບມາບ້ານ. ພໍ່ແມ່ໄປງັດມັນຕົ້ນເຂົາແມ່ນບໍ່? ໂດຍ. ແຕ່ລະມື້ພໍ່ແມ່ໄປຫາເງິນໄດ້ມື້ເທົ່າໃດ? ເຂົາຈະໄລ່ເປັນໂຕນ. ເປັນໂຕນບໍ່? ໂດຍ. ບໍ່ ນັ້ນແຫຼະ ແຕ່ລະມື້ຫັ້ນນະ ຄືມື້ນີ້ນີ້ນະ ເຂົາໄປແຕ່ເຊົ້າແມ່ນບໍ່? ອໍ ທີ່ຜ່ານມານີ້ໄດ້ມື້ລະເທົ່າໃດ? ປະມານ ຈັກໂຕນ? 200,000 300,000. ອໍ 200,000 300,000 ປະມານ 400-500 ບາດ ພີ່ນ້ອງເນາະ. ສອງຄົນ ແມ່ນບໍ່? ສອງຄົນຫຼືຜູ້ດຽວ? ສອງຄົນ. ສອງຄົນໄດ້ 2-3 ແສນ 4 ແສນແມ່ນບໍ່? ໂດຍ. ອໍ ປະມານ 500 ກວ່າບາດ ພີ່ນ້ອງເນາະ ສອງຄົນ ພໍ່ແມ່ນ້ອງນຸດຫາເງິນ. ອ້າຍອອດແທ້ລາວບໍ່ໄປແມ່ນບໍ່? ໂດຍ. ອໍ ບາງທີລາວໄປ ພໍ່ແມ່ກໍບໍ່ໃຫ້ໄປດອກ ເພາະວ່າເປັນຄົນຂີ້ອາຍ ຢ້ານ ກົວ. ມີແຕ່ສູ້ຕໍ່ໄປຫັ້ນແຫຼະ ອະນາຄົດຂ້າງໜ້າ ເຮົາຍັງອາຍຸນ້ອຍ ຄິດ ຄັນບໍ່ໄດ້ໄປຮຽນຕໍ່ນີ້ ຊິໄປຫຍັງນ້ອງນຸດ? ຊິເຮັດຫຍັງ? ໄປຫາເງິນ. ຫາເງິນທາງໃດ? ຢູ່ໄທ. ຫາເງິນຢູ່ໄທພຸ້ນເນາະ. ໂດຍ. ມີພີ່ນ້ອງບໍ່? ມີຜູ້ໄປເຮັດແລ້ວບໍ່? ມີພີ່ນ້ອງໄປເຮັດຢູ່ໄທ. ນະ ອໍ ມີພີ່ນ້ອງໄປເຮັດວຽກຢູ່ໄທ. ເຮັດວຽກຫຍັງນະ ພີ່ນ້ອງທີ່ກຳລັງເຮັດຢູ່ຕອນນີ້? ເຮັດວຽກກໍ່ສ້າງ ບາງທີ ກໍ່ສ້າງບໍ່? ງານບ້ານເຂົາ. ເປັນກຳມະກອນກໍ່ສ້າງ. ໃຫ້ຈົບ ມ.7 ກ່ອນໄດ໋ເນາະ. 18 ປີກ່ອນມັນຈຶ່ງປອດໄພເດ້. ບາງຄົນນີ້ຮອດ 18 ປີກໍໄປແລ້ວ. ເຮັດບັດໂກງອາຍຸອີ່ຫຍັງ ບໍ່ປອດໄພ ຕຳຫຼວດກວດຕະຫຼອດ. ຜູ້ທີ່ໄປເກັບໝາກຂາມນີ້ກໍກັບມາບ້ານເບິດ ບໍ່ມີພາສປອດ ບໍ່ມີໜັງສືຜ່ານແດນ. ຕຳຫຼວດໄລ່ມາເບິດ ກັບບ້ານເຮັດພາສປອດກ່ອນ. ເຮັດບັດຂາວນີ້ມັນບໍ່ປອດໄພ. ທາງທີ່ດີກໍເຮັດໃຫ້ມັນຖືກຕ້ອງກ່ອນເນາະ. ແມ່ນ ທາງທີ່ດີກໍເຮັດໃຫ້ມັນຖືກຕ້ອງກ່ອນ ເຮັດພາສປອດດີໆ ມັນຈຶ່ງປອດໄພ. ໄປຕ່າງປະເທດນີ້ຕ້ອງຖືກຕາມລະບຽບກົດໝາຍ. ຕອນນີ້ກໍຢາກໄປແລ້ວ ໄປຫາເງິນ ຍັງຄ້າງຄາກັບຮຽນເດ້ເນາະ. ໂດຍ. ນ້ອງນຸດຍັງຄ້າງຄາກັບຮຽນ ຮຽນຢູ່ ມ.5 ເຖິງ 2 ປີປາຍ. ນ້ອງນຸດກໍ 15 ປີເນາະ. 16 ລະ. 16 ແລ້ວບໍ່? ໂດຍ. ອໍ 16 6 7 18 ພໍດີຈົບ ມ.7 ພໍດີ 18 ປີ. ຕອນນັ້ນກໍເຄີຍຖາມນ້ອງນຸດຢູ່ວ່າ ນ້ອງນຸດຢາກໄດ້ຫຍັງຕອນນີ້ ຄວາມຝັນ ຢາກໄດ້ຫຍັງ ຄວາມຝັນຂອງນ້ອງນຸດ ລືມແລ້ວ ເຄີຍຖາມນ້ອງຢູ່. ຄວາມຝັນຂອງນ້ອງນຸດຢາກໄດ້ຫຍັງຕອນນີ້? ຕອນນີ້ຢາກໄດ້ສັງກະສີມຸງເຮືອນ. ອໍ ຢາກໄດ້ສັງກະສີມຸງເຮືອນເນາະ. ເພາະວ່າມັນໃກ້ຊິຮອດຍາມຝົນແລ້ວ. ອໍ ບໍ່ໄດ້ໄປຊອກກ່ຽວຄາໄວ້ເດ້. ມັນຫາ ຫາຍາກແລ້ວ. ໂດຍ. ຫຍ້າຄາ. ຄວາມຝັນນ້ອງນຸດຢາກໄດ້ສັງກະສີວ່າຊັ້ນເນາະ. ຢາກໄດ້ສັງກະສີມຸງເນາະ. ອີກບໍ່ດົນນີ້ກໍໝາກເຫັບກະຕົກແລ້ວ ຝົນຕົກໜັກ ລົມພາຍຸ ເຫັນຂ່າວຢູ່ເດ້. ໂອ້ ບ່ອນນອນຂອງແມ່ນີ້ກໍ ຄັນຝົນຕົກນີ້ກໍປຽກແນ່ນອນນີ້ເນາະ ເຫັນບໍ່? ໂດຍ. ສ່ອງໆໄວ້ເຫັນຮູຢູ່. ຫຍ້າຄາ ນີ້ມັນກໍດົນແລ້ວນີ້ ຝົນຕົກໜັກມາກ ໂອ້ຍ ປຽກເບິດອັນນີ້ ບ່ອນນອນນີ້. ອັນນີ້ແມ່ນບ່ອນນອນຂອງພໍ່ແມ່ຊົ່ວຄາວຊື່ໆເນາະ. ຫ້ອງນອນແທ້ມັນຢູ່ ຢູ່ເຮືອນ ເທິງນີ້ ຢູ່ເຮືອນ ເຮືອນໃຫຍ່ນີ້. ອັນນີ້ນອນຊົ່ວຄາວຊື່ໆ ນອນຢູ່ໃກ້ເຕົາໄຟ ອຸ່ນດີ. ະມານຈັກໂມງພໍ່ແມ່ຈຶ່ງກັບມາຈາກໄຮ່ ຈາກບ່ອນຮັບຈ້າງ? 6-7 ໂມງ. ໂອ້ 6-7 ໂມງເນາະ. ຖ້າໄດ້ມັນເລັວກະ 5-6 ໂມງກະມາລະ. ອໍ ຊື້ເລກຫົກໂຕຕະຫຼອດບໍ່ຖືກນະ ຄັນຖືກກະຢາກຊິຊ່ວຍນ້ອງນຸດຢູ່ ຊື້ສັງກະສີມາມຸງເຮືອນເນາະ. ມື້ນັ້ນກະຜິດແຕ່ເທົ່າໃດ ຜິດສອງໂຕບໍ ສາມໂຕ. ຄັນຊື້ເລກສາມໂຕນີ້ກະໄດ້ຢູ່ມື້ນັ້ນ ເລກຊ້າງ ເຮັດກ່ອນໆພຸ້ນແຫຼະ. ອັນນີ້ເຮັດຖ້າພໍ່ແມ່ແມ່ນບໍ່? ໂດຍ. ພໍ່ແມ່ມາກ່ອນຈຶ່ງກິນເນາະ? ໂດຍ. ຕອນນີ້ກະຢາກຢູ່ນີ້. ຕອນນີ້ກະຢາກຢູ່. ໂດຍ. ກິນຂາໄກ່ກ່ອນກະໄດ້. ຖ້າພໍ່ແມ່ ສຸກແລ້ວເດ້ ມາກ່ອນ ປີ້ງສຸກແລ້ວ ຈຶ່ງກິນ ຂາໄກ່ ຂາໄກ່ພັນອ່ອນໆ. ເຂົາປີ້ງແບບນັ້ນນະ ອ່ອນດີ. ມີຜັກອີ່ຫຍັງແດ່ນີ້? ມີມະເຂືອແດ່. ມີຫຼາຍຢ່າງ. ໂດຍ. ແລ້ວກະມີຜັກດີດ ຜັກຫົ່ມບໍ? ຜັກຫົ່ມ ຜັກ ຜັກຫົ່ມເດ້ ຜັກບຸ້ງແມ່ນບໍ່? ຜັກໜັງ. ມີຜັກໜັງ ຜັກຕຳລຶງ. ຕຳລຶງ ເກັບຢູ່ໃສນະ? ຢູ່ແຖວນີ້ແຫຼະ. ຮະ? ຢູ່ແຖວນີ້ກະມີນະ? ໂດຍ. ເຮົາແມ່ນເກັບຢູ່ແຄມນ້ຳພຽງພຸ້ນບໍ? ບໍ່. ແມ່ນບໍ່? ແຄມນ້ຳພຽງມັນບໍ່ມີລະ. ເຂົາເຮັດສວນໝາກຖົ່ວມາລະ ເຂົາເອົາງົວເອົາຄວາຍໄປປ່ອຍເສີຍ. ຢູ່ໃນນີ້ອາດມືດຈັກໜ້ອຍພີ່ນ້ອງ. ແລ້ວລະເນາະນີ້ເນາະ? ໂດຍ. ງອມໄວ້ ຍ່າງຫຼິ້ນຢູ່ນອກກ່ອນ ມັນມືດໂພດ ບໍ່ເຫັນໜ້ານ້ອງນຸດເນາະ. FC ບາງຄົນອາດບໍ່ຈື່ນະ ຄັນຢູ່ບ່ອນມືດບໍ່ເຫັນໜ້າດີ. ມີວ່າແຫຼະ ລືມກັນແລ້ວ. ມີວ່າລືມກັນແລ້ວ. ຄົນງາມ ງາມທຸກມື້ FC ບໍ່ລືມດອກ. ອັດຕູ້ໄວ້ກ່ອນ. ອັດຕູ້ ມັນຍ່າງຫຼິ້ນຢູ່ນອກເນາະ. ນ້ອງນ້ຳທິບແມ່ນນ້ອງສາວຂອງນ້ອງນຸດ. ສ່ວນນ້ອງ ນ້ອງຕົ້ນເຂົ້າເປັນຫຼານ. ຕົ້ນເຂົ້າແມ່ນຫຼານຊື່ໆເນາະ. ຄວາມຝັນນ້ອງນຸດຄືບໍ່ຢາກໄດ້ອິດບລັອກມາກໍ່ຫ້ອງນ້ຳກ່ອນ? ຢາກໄດ້ ແຕ່ວ່າມັນກະຢາກໄດ້ຫຼາຍຢ່າງ. ຢາກໄດ້ຫຼາຍຢ່າງເນາະ. ໂດຍ. ຢາກໄດ້ທີ່ສຸດແມ່ນຢາກໄດ້ສັງກະສີມາມຸງຫຼັງຄາເຮືອນເນາະ. ໂດຍ. ອໍ ກະຕ້ອງໄດ້ໃຊ້ໄມ້ອີກແຫຼະເນາະ. ກະໄດ້ໃຊ້ໄມ້. ໃຊ້ໄມ້ ເຂົ້າສັງກະສີຫັ້ນນະ. ເຂົ້າຕອກສັງກະສີ. ຝົນຕົກນີ້ ສາຍໄຟກະສູ້ຊີວິດ ຢ້ານແຕ່ມັນຍັງກັດ ສອດເຂົ້າໄປນ້ຳກັນເລີຍເນາະ. ຫົດນ້ຳອັນຕົ້ນໄມ້ນີ້ໝົດແລ້ວບໍ່? ຫົດໝົດແລ້ວ. ແຕ່ກີ້ນ້ອງນຸດອາບນ້ຳຢູ່ນີ້ ຕອນບໍ່ມີຫ້ອງນ້ຳເທື່ອ. ຕອນນີ້ຢູ່ນີ້ມັນນ້ຳແຫ້ງ ແຫ້ງແລ້ວເດ້. ແຫ້ງແລ້ວ. ດິນແຫ້ງ. ຕອນຍັງອາບນ້ຳຢູ່ນີ້ນີ້ ດິນຊຸ່ມປຽກເນາະ. ຕອນນີ້ເນາະ ຊື້ໄດ້ໃໝ່ແລ້ວບໍ່? ໂດຍ ຊື້ໄດ້ໃໝ່ແລ້ວ. ຈັກແສນນະ? 600,000 ປາຍ. 600,000 ປາຍບໍ່? ອໍ ຂອງໄທ. ແຕ່ກີ້ຜູ້ໃຫຍ່ເພິ່ນວ່າຊິຊື້ໃຫ້ ແຕ່ວ່າຜູ້ໃຫຍ່ເພິ່ນບໍ່ເຫັນຕິດຕໍ່ມາແລ້ວ. ມິດຈີລີ ເພິ່ນອາດຈະຄາວຽກ ມີວຽກ. ຕອນນີ້ກະ 5-6 ໂມງ 5 ໂມງແລ້ວ ຮອດບໍ່ 5 ໂມງ? ເລີ່ມໜາວແລ້ວ. ໜາວແລ້ວເນາະ 5 ໂມງ 5 ໂມງເຄິ່ງແລ້ວເນາະ. ແຕ່ລະແລງນີ້ນ້ອງນຸດຈະຫົດນ້ຳ ຫົດສວນຢູ່ນີ້. ຊາຍກະຍັງເຫຼືອຢູ່. ຖ້າມີງົບມີເງິນນີ້ຈະຊື້ອິດບລັອກມາກໍ່ ຊື້ປູນອີກ ປູນກະເບິດແລ້ວແມ່ນບໍ່? ອໍ ໄດ້ຈັກເດືອນແລ້ວ ຕັ້ງແຕ່ຜູ້ໃຫຍ່ເພິ່ນຝາກເງິນມາຊ່ວຍນ້ອງເຮັດຫ້ອງນ້ຳ? ຍັງເຄິ່ງໜຶ່ງພີ່ນ້ອງເນາະ. 2-3 ເດືອນ. ດົນແລ້ວ 2-3-4 ເດືອນແລ້ວເດ້. ໂທ້ ຝົນຕົກ ຊິຮອດຍາມຝົນແລ້ວໃດ໋. ຝົນຕົກ ຝົນຕົກ ເດືອນ 3 ເດືອນ 4 ກະຕົກຢູ່ໃດ໋ຝົນ. ເດືອນ 4 ແທ້ໆແມ່ນເດືອນ 8 ເດືອນ 8 ເດືອນ 9 ຕົກ. ເລີ່ມຕົກແລ້ວ. ເດືອນ 9 ເດືອນ 8 ເດືອນ 9 ນີ້ ເດືອນ 7 ເດືອນ 8 ເດືອນ 9 ນີ້ຝົນຕົກຕະຫຼອດໃດ໋ມື້ນັ້ນ. ເດືອນ 7 ເດືອນ 8 ເດືອນ 9. ເອົ້າ ອ້າຍອອດກໍຢູ່ພຸ້ນໝົດເນາະ. ໂດຍ ອ້າຍອອດ ນ້ຳທິບ ລະມັກໄປຫຼິ້ນຢູ່ເຮືອນແມ່ເຖົ້າ. ມີແຕ່ນ້ອງນຸດຢູ່ນີ້ຄົນດຽວ. ບໍ່ໄດ້ອາບນ້ຳເທື່ອບໍ່? ບໍ່ ໄດ້ອາບເທື່ອ. ອ້າຍກໍຍັງບໍ່ໄດ້ອາບເທື່ອ ອາທິດໜຶ່ງອາບເທື່ອໜຶ່ງອ້າຍນະ ໜາວ. ອີຫຍັງຢູ່ຫຼັງຄານະ? ບໍ່ຮູ້ ກາຕູນບໍ່? ກາຕູນ ຕານ້ອຍນະ ແມ່ນບໍ່? ໂດຍ ອໍ ເດີ ຄັນໄປຊອກຟືນນີ້ ໄປຊອກທາງໃດ? ຢູ່ປ່າໂຄກພຸ້ນແຫຼະ. ປ່າໂຄກ. ໂດຍ ໂອ້ ເລາະປ່າໂຄກເນາະ. ຄືນ້ອງປາຍົງມື້ນັ້ນ ໄປເອົາບັກໄກໆເດ້. ເສັງໄດ້ທີໜຶ່ງບໍ່? ບໍ່. ເສັງພາກຮຽນທີໜຶ່ງໄດ້ທີຫຍັງ? ທີ 20 ປາຍ. 20 ປາຍ. ວ້າວ ມາເບິ່ງບົດຮຽນຕິ. ເບິ່ງຢູ່ ຍ່າງໂຮງຮຽນ ໄປໂຮງຮຽນຕະຫຼອດ. ໄດ້ທີ 10 ຮະ? 14 ຕິ. ຮະ? 14. ເອົ້າ ບໍ່ແນ່ໃຈອີກ. ບໍ່ໄດ້ເບິ່ງເດ້. ບໍ່ໄດ້ເບິ່ງ. ຍິນໝູ່ເວົ້າຊິ. ອໍ ບໍ່ແມ່ນຄິດເລື່ອງຄອບຄົວຫຼາຍນະ ຈຶ່ງອັນນັ້ນນະ ໄດ້ທີຫຼາຍແທ້. ບໍ່ແມ່ນຄິດເລື່ອງຄອບຄົວຫຼາຍແຮງ ເຈັບຫົວ. ໜ້າຈະແມ່ນແຫຼະເນາະ. ເອີ ເຄີຍທໍ້ບໍ່? ເຄີຍ. ໄຫ້ເນາະ ບໍ່ໄຫ້ຕິ? ຊຶມໆ ຊຶມໆ ບໍ່ໄຫ້ແຕ່ຊຶມໆ. ບາງຄັ້ງນະຄິດ ໂອ້ ຄວາມເຮົາລຳບາກ ຄິດອີ່ຕົນພໍ່ແມ່ ຕົນພໍ່ແມ່ເນາະ ໄປຫາເງິນ ຫາເງິນໄດ້ຫຼາຍສ່ຳໃດກະທຸ່ມເທຊື້ເຂົ້າມາກິນ. ໄປນັ່ງຢູ່ພຸ້ນກໍໄດ້ ເລາະຍ່າງເລາະນັ່ງຢູ່ເນາະ. ອັນນີ້ກໍຟືນເດ້ແມ່ນບໍ່? ໂດຍ ພໍ່ກັບອ້າຍໄປຊອກ. ອໍ ພໍ່ກັບອ້າຍໄປຊອກບໍ່? ຟືນກໍເລີ່ມຫາຍາກແລ້ວເດ້. ຫາຍາກແລ້ວເນາະ. ໂດຍ ຕ້ອງຮີບຫາ ຮີບຫາໄວ້ຫຼາຍໆ ດຽວຝົນຕົກມາຍາກເດ້ເນາະ. ຝົນຕົກມາແຮງຮ້າຍ ແຮງຫາບໍ່ໄດ້ເລີຍ ເນາະ. ຊິໄດ້ມ້າງເອົາຝາເຮືອນນີ້ໄປຈູດນີ້ ຍັງບໍ່ ຊິໄດ້ມ້າງເອົາຝາເຮືອນເລີຍ. ໂອ້ ເຮືອນນ້ອງນຸ່ນກໍສຸດຊີວິດແຮງ ເບິ່ງແມ ເອົາອັນ ຕັ້ງແຕ່ ເອົາອັນກະສອບມາຕາບເນາະ ໃຫ້ລົມເຂົ້າເນາະ. ເອີ ຖ້ານ້ອງນຸດຮອດ 18 ປີນີ້ ຊິໄດ້ໄປຫາເງິນຢູ່ໄທແລ້ວ ຄັນບໍ່ໄດ້ຮຽນຕໍ່ນີ້ນະ. ອະນາຄົດອ້າຍກໍຊິໄດ້ໄປ ເພື່ອເປີດສ້າງລາຍໄດ້ຈາກເຟສບຸກ ຢູ່ລາວນີ້ເປີດສ້າງລາຍໄດ້ຈາກເນື້ອຫາບໍ່ໄດ້ນະ. ລົງເຟສຄົນເບິ່ງຫຼາຍແຕ່ບໍ່ໄດ້ເງິນຈັກກີບ. ເນັດລາວ ຊິມລາວ ເພາະວ່າບໍ່ໄດ້ ຕ້ອງໄປໄທ. ອີຫຍັງນະ? ເພິ່ນເຂົ້າ ເມື່ອກີ້ອ້າຍຄິດວ່ານ້ອງເປັນນ້ອງສາວຂອງນ້ອງນຸດເດ້. ພຸ້ນເນາະ ນ້ຳທິບເນາະ. ໂອ້ ເມື່ອກີ້ເອົາຂະໜົມໄປໃຫ້ນ້ຳທິບໜຶ່ງ. ເອົາຈັກຖົງ? ເອົາໄປແບ່ງກັນກິນເດີ. ມື້ນີ້ໄປໂຮງຮຽນບໍ່? ໄປ ແຕ່ເຈົ້າພັກແມ່ນບໍ່? ພັກຄົນດຽວແມ່ນບໍ່? ໂອ້ ໂຮງຮຽນບໍ່ພັກ ແຕ່ເຈົ້າພັກຄົນດຽວແມ່ນບໍ່? ເຂົາໄປໂຮງຮຽນ ເຕັງບໍ່ໄປ. ເຂົ້າໂຮງຮຽນຮອດຈົບ ປ.5 ມ.4 ເອົາເດີ. ມີຮູ້ໜັງສືເດ້. ເອີ ຮູ້ໜັງສື ບໍ່ໄດ້ເຂົ້າໂຮງຮຽນ ບໍ່ຮູ້ໜັງສືຄືນ້ອງໃໝ່ເດ້. ນ້ອງໃໝ່ ນ້ອງກາ ໜັງສືອ່ານບໍ່ໄດ້ ຂຽນບໍ່ໄດ້. ຕອນນີ້ເປັນເດັກ PR ແລ້ວ ສະບາຍແລ້ວ ເຕັ້ນໂຍກໆ ມ່ວນຊື່ນຢູ່ໃນເມືອງພຸ້ນລະ. ນ້ອງນຸດບໍ່ຢາກໄປບໍ່? ບໍ່ ບໍ່ແມ່ນທາງຂອງນ້ອງ. ບໍ່ແມ່ນເນາະ ອັນນັ້ນແມ່ນຄົນທີ່ບໍ່ໄດ້ເຂົ້າໂຮງຮຽນ ເຂົາບໍ່ຮູ້ຫຍັງ. ນ້ອງບໍ່ໄດ້ ມາລ່ຳມາລອຍໄປ ບໍ່ມັກປາຕີ້ອີ່ຫຍັງ. ມັກປາຕີ້ເນາະ ນ້ອງນຸດມັກເປັນຄົນມິດໆງຽບໆ ກໍບໍ່ເຄີຍເຫັນນ້ອງນຸດກິນເຫຼົ້າກິນເບຍເດ້. ບໍ່ເຄີຍ ມີແຕ່ຢູ່ເຮືອນ ຢູ່ແຕ່ເຮືອນ. ເຄີຍກິນຢູ່ ແຕ່ວ່າບໍ່ກິນຫຼາຍ. ບໍ່ກິນຫຼາຍເນາະ ກິນແຕ່ສອງສາມລັງເອົາເນາະ ຄົນດຽວ. ບໍ່ຮອດແກ້ວ. ກິນແຕ່ອັນເຂົາເຮັດງານດອງງານຫຍັງ. ໂອ້ ກະດູກມາຍັງນະ? ກະດູກແຂ້ງໃຜ? ຮະ? ຕົ້ນເຂົ້າ ກະດູກມາຍັງ? ກະດູກງົວ? ໂອ້ຍ ບໍ່ແມ່ນ ກະດູກໝູ ກະດູກງົວຕິ? ລູກງົວບໍ່? ໃຫຍ່ອະລັງການແຮງ. ມື້ນີ້ກໍບໍ່ນຶກບໍ່ໄດ້ໄປຫານ້ອງປາຍົງ ນ້ອງປາເຢງເດ້ ເພິ່ນໄປດອງ ຢ້ານບໍ່ມີຄລິບລົງ ມາຫຼິ້ນນຳນ້ອງນຸດເນາະ. ນ້ອງນຸດກໍຊ່ວງນີ້ກໍວຸ່ນໆ ຕັ້ງໃຈຮຽນເດ້ ໄດ້ທີ 10 ປາຍ ຕັ້ງໃຈຮຽນ. ກໍດີແຕ່ບໍ່ຕົກ ເນາະ ດີແລ້ວທີ່ບໍ່ຕົກ. ເກັ່ງແລ້ວ ຕັ້ງໃຈຮຽນກ່ອນຫັ້ນແຫຼະ. ຢ່າຄິດແນວອື່ນ ຕັ້ງໃຈຮຽນ ອາຍຸສ່ຳນີ້ ຕັ້ງໃຈຮຽນ ອະນາຄົດເປັນແນວໃດກໍຕັ້ງໃຈຮຽນກ່ອນ ຈົບກ່ອນ. ເຮັດຫຍັງກໍເຮັດ. ໂອເຄ ອ້າຍກັບກ່ອນເດີ. ໂດຍ. ນ້ອງນຸດເນາະ ມື້ນີ້ກໍບໍ່ມີຫຍັງຕ້ອນເນາະ ເອົາແຕ່ຂະໜົມເອວເຊໃຫ້ນ້ອງກິນ ຫຼິ້ນກັບຜູ້ບ່າວ ບໍ່ແມ່ນ ບໍ່ມີຜູ້ບ່າວ. ຊື້ຂາໄກ່ມາແຕ່ໄຊຍະພຸ້ນເດ້. ໄດ້ຖ່າຍຜູ້ໃດກໍເອົາໃຫ້ຜູ້ນັ້ນ. ທີ່ມາຖ່າຍນ້ອງນຸດ ໃຫ້ນ້ອງນຸດກິນກັບເຂົ້າເນາະ. ດົນໆກິນຊີ້ນເທື່ອໜຶ່ງເນາະ ແມ່ນບໍ່? ພໍ່ແມ່ຫາເງິນກໍໄດ້ເງິນແລ້ວກໍຊິເຂົ້າກິນແມ່ນບໍ່? ໂດຍ. ເສຍຄ່ານ້ຳ ເສຍຄ່າໄຟ ແມ່ນ ເສຍຄ່າໄຟຄ່ານ້ຳແດ່. ແຕ່ດີແລ້ວທີ່ນ້ອງນຸດບໍ່ໄດ້ເອົານ້ຳປະປາເນາະ ປະປາແພງເດ້ ອ້າຍ 300,000 ພຸ້ນ ຕໍ່ເດືອນ 200,000 300,000 ພຸ້ນ. ເງິນໄຂ່ເລັກອີ່ຫຼີກໍໃສ່ຄ່ານ້ຳໝົດ. ໂອເຄ ຈັ່ງໃດກໍສູ້ໆເດີນ້ອງນຸດເນາະ. ຕາອີ່ຕົນພີ່ນ້ອງ ນ້ອງນຸດເນາະ. ຖ້າຜູ້ໃດໃຈດີເມດຕາ ຢາກຊ່ວຍເຫຼືອນ້ອງນຸດ ຕິດຕໍ່ຫາບ່າວນຶກໄດ້ ຫຼືວ່າຕິດຕໍ່ຫານ້ອງໂດຍກົງກໍໄດ້ເນາະ. ບ້ານດົງຫຼວງ ເມືອງພຽງ ແຂວງໄຊຍະ. ຢາກໃຫ້ຜູ້ໃຫຍ່ເບິ່ງຫ້ອງນ້ຳນ້ອງຫັ້ນແຫຼະ. ມັນຂາດໆເຂີນໆຢູ່ຫັ້ນເນາະ ທີ່ເຮົາກໍບໍ່ແລ້ວ. ເອົາຜ້າບັດໄປບັງ ມັນກະຄືແບບ ມັນຖືກນ້ຳຖືກຝົນ ມັນກະຄືວ່າຂາດໄປແລ້ວ ຜ້າບັດກະໄດ້ພີ່ນ້ອງເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແລ້ວກໍນ້ອງນຸດເດີ ດຽວອ້າຍ ໂດຍ ກັບບ້ານກ່ອນ. ມື້ນີ້ເດີນທາງໄກແຮງ 500 ແມັດ ບໍ່ຮອດຕິ ບໍ່ຮອດ 200 100 ແມັດ 100 ກວ່າແມັດ. 500 ແມັດກໍເຄິ່ງກິໂລ. ແມ່ນ ເຄິ່ງກິໂລແລ້ວເນາະ ເຄິ່ງພັນແມັດແລ້ວ. ໂອເຄ ນ້ອງນຸດກໍຖ້າພໍ່ແມ່ກ່ອນຈຶ່ງກິນເຂົ້າເນາະ. ໂດຍ. ໂອເຄ ອ່ະ ບາຍບາຍ ບາຍ ເຈີກັນໃໝ່ເນາະ ບາຍ.